ະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນເດືອນເມສາເນາະ. ອັນນີ້ເປັນວັນທີ 1 ຂອງເດືອນ 4 ເນາະ, ຫວັງວ່າພີ່ນ້ອງຈະສະບາຍດີ ແລ້ວກໍກຽມພ້ອມເນາະ ສຳລັບເດືອນເມສາທີ່ຈະມາເຖິງນີ້ເນາະ. ແລ້ວກໍສຳລັບໃນມື້ນີ້ພວກເຮົາຈະແບ່ງປັນກັນຢູ່ໃນມັດທາຍບົດທີ 26 ຂໍ້ທີ 26 ຫາຂໍ້ທີ 56 ເນາະ, ກໍຄືເປັນສິນມະຫາສະໜິດຂອງພະເຢຊູເຈົ້ານັ້ນເອງເນາະ, ການກິນເຂົ້າໃນວັນສຸດທ້າຍເນາະ. ຖ້າຫາກວ່າພີ່ນ້ອງມີພະຄຳພີ ສາມາດເປີດໄປກັບຂ້າພະເຈົ້າໄດ້ເນາະ. ພະຄຳພີກ່າວວ່າ ໃນລະຫວ່າງອາຫານວັນນັ້ນ ພະເຢຊູເຈົ້າໄດ້ຈັບເອົາເຂົ້າຈີ່ຂຶ້ນມາ ແລະ ໂມທະນາຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ຈົ່ງຮັບກິນເຖີດ, ນີ້ແຫຼະແມ່ນຮ່າງກາຍຂອງເຮົາ. ແລ້ວພະອົງກໍຈັບເອົາຈອກຂຶ້ນມາ, ໂມທະນາຂອບພະຄຸນພະເຈົ້າ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ພວກເຈົ້າທຸກຄົນຈົ່ງດື່ມ, ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງເປັນເລືອດແຫ່ງພັນທະສັນຍາຂອງພະເຈົ້າ ທີ່ຫຼັ່ງໄຫຼອອກສຳລັບຄົນຈຳນວນຫຼາຍ, ເພື່ອຄວາມຜິດບາບຈະໄດ້ຮັບການອະໄພ. ເຮົາບອກພວກເຈົ້າວ່າ, ເຮົາຈະບໍ່ດື່ມນ້ຳອະງຸ່ນນີ້ອີກຈັກເທື່ອ, ຈົນກວ່າວັນນັ້ນຈະມາເຖິງ ທີ່ເຮົາຈະດື່ມນ້ຳອະງຸ່ນໃໝ່ກັບພວກເຈົ້າໃນອານາຈັກແຫ່ງພະບິດາເຈົ້າຂອງເຮົາ. ເມື່ອເພິ່ນຮ້ອງເພງສັນລະເສີນພະເຈົ້າບົດໜຶ່ງແລ້ວ, ກໍພາກັນອອກໄປທີ່ພູເຂົາມະກອກເທດ. ແລ້ວພະເຢຊູເຈົ້າກໍກ່າວແກ່ພວກສາວົກວ່າ, ໃນຄືນນີ້ແຫຼະ ພວກເຈົ້າທຸກຄົນຈະແລ່ນໜີຈາກເຮົາ ແລະ ປະຖິ້ມເຮົາໄປ, ເພາະມີຂຽນໄວ້ໃນພະຄຳພີວ່າ, ເຮົາຈະຂ້າຜູ້ທີ່ລ້ຽງແກະ ແລະ ຝູງແກະຈະແຕກສະກັນໄປ. ແຕ່ຫຼັງຈາກເຮົາເປັນຄືນມາຈາກຕາຍສູ່ຊີວິດແລ້ວ, ເຮົາຈະໄປທີ່ແຂວງຄາລີເລກ່ອນໜ້າພວກເຈົ້າ. ເປໂຕຈຶ່ງເວົ້າຕໍ່ພະເຢຊູເຈົ້າວ່າ, ຂ້ານ້ອຍຈະບໍ່ໜີຈາກທ່ານໄປຈັກເທື່ອ, ເຖິງແມ່ນວ່າທຸກຄົນໜີຈາກທ່ານໄປກໍຕາມ. ພະເຢຊູເຈົ້າກ່າວຕໍ່ເປໂຕວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ກ່ອນໄກ່ຂັນໃນຄືນນີ້, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ເປໂຕກ່າວຕໍ່ພະອົງວ່າ, ຂ້ານ້ອຍຈະບໍ່ປະຕິເສດທ່ານຈັກເທື່ອ, ເຖິງແມ່ນຂ້ານ້ອຍຈະຕ້ອງຕາຍກັບທ່ານ. ຝ່າຍພວກສາວົກທຸກຄົນກໍເວົ້າເໝືອນກັນ. ແລ້ວພະເຢຊູເຈົ້າກັບພວກສາວົກຂອງພະອົງກໍໄປບ່ອນໜຶ່ງຊື່ວ່າເກັດເຊມາເນ, ແລະ ພະອົງໄດ້ກ່າວແກ່ພວກເພິ່ນວ່າ, ຈົ່ງນັ່ງຢູ່ທີ່ນີ້ ຂະນະທີ່ເຮົາໄປພາວະນາອະທິຖານໃນວັນນັ້ນ, ໃນທີ່ນັ້ນ. ພະອົງໄດ້ເອົາເປໂຕກັບລູກຊາຍສອງຄົນຂອງເຊເບດາຍໄປນຳ. ພະອົງຮູ້ສຶກໂສກເສົ້າ ແລະ ໜັກໜ່ວງໃຈຫຼາຍທີ່ສຸດ, ຈຶ່ງກ່າວແກ່ພວກເພິ່ນວ່າ, ຈິດໃຈຂອງເຮົາເປັນທຸກໜັກແທບຈະຕາຍຢູ່ແລ້ວ. ຈົ່ງເຝົ້າຄອຍຢູ່ທີ່ນີ້ກັບເຮົາເຖີດ. ພະອົງຍ່າງເລີຍໄປໄກໜ້ອຍໜຶ່ງ, ໝູບໜ້າລົງກັບພື້ນ ແລະ ພາວະນາອະທິຖານ, ພະບິດາເຈົ້າຂອງລູກເອີຍ, ຖ້າເປັນໄປໄດ້, ຂໍໃຫ້ຈອກແຫ່ງຄວາມທົນທຸກທໍລະມານນີ້ເລື່ອນພົ້ນໄປຈາກລູກທ້ອນ. ແຕ່ເຖິງຢ່າງໃດກໍດີ, ຂໍຢ່າໃຫ້ເປັນໄປຕາມໃຈປາດຖະໜາຂອງລູກ, ແຕ່ໃຫ້ເປັນໄປຕາມຄວາມປະສົງຂອງພະອົງ. ແລ້ວພະອົງກໍກັບຄືນມາຫາສາວົກ ແລະ ເຫັນພວກເພິ່ນນອນຫຼັບຢູ່. ພະອົງຈຶ່ງກ່າວແກ່ເປໂຕວ່າ, ເປັນຈັ່ງໃດ ພວກເຈົ້າຈຶ່ງບໍ່ສາມາດເຝົ້າຄອຍຢູ່ກັບເຮົາໄດ້ແມ່ນແຕ່ຊົ່ວໂມງດຽວ? ຈົ່ງເຝົ້າລະວັງ ແລະ ພາວະນາອະທິຖານຢູ່, ເພື່ອພວກເຈົ້າຈະບໍ່ຕົກໃນການທົດລອງ. ຈິດໃຈພ້ອມຢູ່ແລ້ວກໍຈິງ, ແຕ່ຮ່າງກາຍກໍອ່ອນແຮງ. ພະອົງສະເດັດໄປອີກເທື່ອທີສອງ ແລະ ກໍພາວະນາອະທິຖານວ່າ, ພະບິດາເຈົ້າຂອງລູກເອີຍ, ຖ້າລູກຈຳເປັນຕ້ອງດື່ມຈອກແຫ່ງຄວາມທົນທຸກທໍລະມານນີ້, ກໍໃຫ້ເປັນໄປຕາມຄວາມປະສົງຂອງພະອົງເຖີດ. ພະອົງໄດ້ກັບມາອີກເທື່ອໜຶ່ງ ແລະ ເຫັນສາວົກນອນຢູ່. ພວກເພິ່ນບໍ່ສາມາດມືນຕາຂຶ້ນໄດ້. ພະອົງຈຶ່ງປະພວກເພິ່ນໄວ້ແລ້ວໄປອີກ, ເພື່ອພາວະນາອະທິຖານເປັນເທື່ອທີສາມ, ໂດຍກ່າວຖ້ອຍຄຳຢ່າງດຽວກັນ. ແລ້ວພະອົງກໍກັບມາຫາພວກສາວົກ ແລະ ກ່າວວ່າ, ພວກເຈົ້າຍັງພັກຜ່ອນນອນຫຼັບຢູ່ບໍ? ເບິ່ງດູ, ເວລາມາເຖິງແລ້ວ. ບຸດມະນຸດກຳລັງຈະຖືກມອບໄວ້ໃນກຳມືຂອງຄົນບາບທັງຫຼາຍ. ຈົ່ງລຸກຂຶ້ນພາກັນໄປເຖາະ. ເບິ່ງແມ້, ຄົນທີ່ຈະມອບເຮົາໄວ້ກໍມາທີ່ນີ້ແລ້ວ. ພະເຢຊູເຈົ້າກ່າວຍັງບໍ່ທັນຂາດຄຳ, ຜູ້ໜຶ່ງໃນສາວົກ 12 ຄົນນັ້ນ ຄືຢູດາ ກໍມາຮອດພ້ອມກັບຄົນຈຳນວນຫຼວງຫຼາຍທີ່ຖືດາບ ແລະ ໄມ້ຄ້ອນມາຈາກພວກຫົວໜ້າປະໂລຫິດ ແລະ ພວກເຖົ້າແກ່. ຢູດາຜູ້ທີ່ຈະມອບພະອົງໄວ້ນັ້ນໄດ້ໃຊ້ສັນຍານບອກພວກເຂົາວ່າ, ຜູ້ໃດທີ່ຂ້ອຍຄຳນັບ ແລະ ຈູບ, ແມ່ນຜູ້ນັ້ນແຫຼະ ໃຫ້ພວກເຈົ້າຈັບກຸມເອົາໄວ້. ຢູດາຍ່າງເຂົ້າໄປຫາພະເຢຊູເຈົ້າ ແລະ ເວົ້າວ່າ, ສະບາຍດີທ່ານອາຈານ. ແລ້ວລາວກໍຈູບພະອົງຢ່າງຮັກແພງ. ພະເຢຊູເຈົ້າຕອບວ່າ, ສະຫາຍເອີຍ, ຈົ່ງເຮັດຕາມສິ່ງທີ່ເຈົ້າຕັ້ງໃຈໄວ້ຊາ. ແລ້ວພວກເຂົາກໍເຂົ້າໄປຈັບກຸມພະເຢຊູເຈົ້າໄວ້. ໃນຂະນະນັ້ນມີຄົນໜຶ່ງໃນພວກທີ່ໄປກັບພະເຢຊູເຈົ້າຊັກດາບຂອງຕົນອອກຟັນຫູຂອງຄົນຮັບໃຊ້ຂອງມະຫາປະໂລຫິດເບື້ອງໜຶ່ງຂາດ. ພະເຢຊູເຈົ້າຈຶ່ງບອກຜູ້ນັ້ນວ່າ, ຈົ່ງເອົາດາບຂອງເຈົ້າມ້ຽນໃສ່ຝັກໄວ້ຊາ, ເພາະວ່າຜູ້ທີ່ໃຊ້ດາບກໍຈະຕາຍດ້ວຍດາບ. ເຈົ້າບໍ່ຮູ້ບໍວ່າ ເຮົາເອີ້ນຫາພະບິດາເຈົ້າຂອງເຮົາໃຫ້ຊ່ວຍເຫຼືອໄດ້? ໃນທັນທີ, ພະອົງຈະໃຊ້ຝູງເທວະດາຫຼາຍກວ່າ 12 ກອງທັບມາຊ່ວຍເຮົາ. ຖ້າຢ່າງນັ້ນ, ພະຄຳພີທີ່ກ່າວວ່າຈຳເປັນຕ້ອງເກີດຂຶ້ນຢ່າງນັ້ນຈະສຳເລັດໄດ້ຢ່າງໃດ? ແລ້ວພະເຢຊູເຈົ້າກໍກ່າວຕໍ່ປະຊາຊົນວ່າ, ພວກເຈົ້າຖືດາບຖືໄມ້ຄ້ອນມາຈັບເຮົາເໝືອນດັ່ງຈັບໂຈນຊັ້ນບໍ? ທຸກໆວັນເຮົາໄດ້ນັ່ງສັ່ງສອນຢູ່ໃນບໍລິເວນພະວິຫານ, ແຕ່ພວກເຈົ້າບໍ່ໄດ້ຈັບເຮົາ. ແຕ່ເຫດການທັງໝົດນີ້ໄດ້ເກີດຂຶ້ນກໍເພື່ອໃຫ້ສຳເລັດຕາມທີ່ພວກຜູ້ທຳນວາຍໄດ້ຂຽນໄວ້ໃນພະຄຳພີ. ເມື່ອນັ້ນພວກສາວົກທຸກຄົນໄດ້ປະຖິ້ມພະອົງ ແລະ ແລ່ນໜີປົບໄປເນາະ. ພະຄຳພີຄ່ອນຂ້າງທີ່ຈະຍາວເລັກນ້ອຍເນາະພີ່ນ້ອງ, ປະມານ 30 ຂໍ້. ແຕ່ວ່າຂ້າພະເຈົ້າຈຳເປັນທີ່ຈະອ່ານໃຫ້ກັບພີ່ນ້ອງໄດ້ຟັງເນາະ ເຖິງເຫດການທັງໝົດເນາະ ຕັ້ງແຕ່ໂຕະອາຫານຂອງພະເຢຊູເຈົ້າ ຈົນໄປຮອດການຈັບກຸມພະອົງເນາະ. ມີຫຼາຍສິ່ງຫຼາຍຢ່າງທີ່ພະອົງໄດ້ສື່ສານກັບພວກສາວົກຂອງພະອົງໄປ ແລະ ມີຫຼາຍສິ່ງຫຼາຍຢ່າງທີ່ພະອົງໄດ້ບອກກ່າວໃນສິ່ງທີ່ພວກເຂົາຈະເຮັດ ໂດຍທີ່ຍັງບໍ່ທັນໄດ້ເກີດຂຶ້ນເສຍຊ້ຳ ແລະ ເຊັ່ນດຽວກັນ ໄດ້ສະແດງເຖິງທາງດ້ານຄວາມເປັນມະນຸດຂອງພະອົງເນາະ, ຄວາມເປັນມະນຸດຢ່າງສົມບູນຂອງພະອົງເຊັ່ນດຽວກັນເນາະ, ໃນເວລາທີ່ພະອົງອະທິຖານຫາພະບິດາເຖິງສາມເທື່ອ ເຖິງໃຫ້ຈອກແຫ່ງຄວາມທົນທຸກທໍລະມານ ແລະ ຄວາມເຈັບປວດນີ້ເລື່ອນອອກໄປ, ເພາະຈິດໃຈຂອງພະອົງນັ້ນໜັກໜ່ວງແຮງເນາະ, ເປັນຈິດໃຈທີ່ໂສກເສົ້າແຮງ. ແຕ່ວ່າພະອົງກໍຍັງບອກວ່າໃຫ້ເປັນໄປຕາມນ້ຳພະໄທຂອງພະບິດາເນາະ ຫຼືວ່າພະປະສົງຂອງພະບິດາ. ພວກເຮົາລອງຈິນຕະນາການໃນສະຖານະການນັ້ນເນາະ ວ່າເຮົາກຳລັງຢູ່ໃນສະຖານະການທີ່ພະເຢຊູເຈົ້າຂອງພວກເຮົາຖືກຈັບເນາະ, ພວກເຮົາຈະເຮັດໂຕແນວໃດພີ່ນ້ອງເນາະ? ພວກເຮົາຢືນຢູ່ກັບພະອົງ ແລະ ມີຄົນຈຳນວນຫຼວງຫຼາຍມາຈັບກຸມພະອົງ. ພະເຢຊູຮູ້ວ່າຈະເກີດຫຍັງຂຶ້ນເນາະ, ແຕ່ວ່າສາວົກຂອງພະອົງນັ້ນບໍ່ຮູ້. ສາວົກຂອງພະອົງນັ້ນບໍ່ມີການຮັບຮູ້ເລີຍວ່າຈະເກີດຫຍັງຂຶ້ນ, ແຕ່ວ່າພະເຢຊູນັ້ນຮັບຮູ້ ແລະ ກໍໄດ້ບອກພວກເຂົາຢ່າງຊັດເຈນ ໃຫ້ພາວະນາອະທິຖານຢູ່ສະເໝີເນາະ. ຮ່າງກາຍຂອງພວກເຂົາອ່ອນແຮງ, ຈິດໃຈຂອງພວກເຂົາພ້ອມກໍຈິງ, ແຕ່ຮ່າງກາຍຂອງພວກເຂົາກໍອ່ອນແຮງ ເພື່ອທີ່ຈະບໍ່ໄດ້ຕົກຢູ່ໃນການທົດລອງເນາະ. ດັ່ງນັ້ນພີ່ນ້ອງ, ສິ່ງທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງເນາະ ກໍຄືຄວາມໄວ້ວາງໃຈ ແລ້ວກໍໃຫ້ເຮົາໄດ້ເຫັນເນາະ ເຖິງການເສຍສະຫຼະຂອງພະເຢຊູຄຣິດ ທີ່ພະອົງໄດ້ຍອມຈຳນົນຕົນເອງ. ພະອົງສາມາດທີ່ຈະເອີ້ນຫາພະບິດາເນາະ ໃຫ້ສົ່ງທູດສະຫວັນເນາະ 12 ກອງທັບມາຊ່ວຍພະອົງໄດ້ທັນທີ, ແຕ່ວ່າພະອົງບໍ່ໄດ້ເຮັດແບບນັ້ນ ເພື່ອທີ່ຈະເຮັດໃຫ້ເປັນໄປຕາມຄຳທຳນາຍທີ່ຜູ້ທຳນວາຍ ຄຳທີ່ຂຽນໄວ້ໃນພະຄຳພີເນາະ ທີ່ຜູ້ທຳນວາຍໄດ້ຂຽນໄວ້ນັ້ນເອງເນາະ. ເຊິ່ງພະຄຳພີໄດ້ບອກກ່າວໃນສິ່ງທີ່ຈະເກີດຂຶ້ນນັ້ນຫຼາຍຢ່າງ, ບໍ່ວ່າຈະເປັນເພງສັນລະເສີນບົດທີ 22, ເອຊາຍາບົດທີ 53 ເນາະ, ພີ່ນ້ອງສາມາດທີ່ຈະອ່ານເບິ່ງເພີ່ມຕື່ມໄດ້ເຊັ່ນກັນເນາະ, ເຊິ່ງເປັນການທຳນວາຍເຖິງຄວາມຕາຍທີ່ຈະເກີດຂຶ້ນກ່ຽວກັບພະເຢຊູຄຣິດເຈົ້າ ແລ້ວກໍສິ່ງທີ່ຈະເກີດຂຶ້ນກັບພະອົງເນາະ. ເພາະສະນັ້ນພີ່ນ້ອງ, ສິ່ງທີ່ຂ້າພະເຈົ້າຢາກໄຮໄລໃນພະຄຳມີຫຼາຍສິ່ງຫຼາຍຢ່າງ, ແຕ່ສິ່ງໜຶ່ງທີ່ຂ້າພະເຈົ້າຢາກໄຮໄລກໍຄື ພະເຢຊູຄຣິດບອກວ່າ ພວກເຈົ້າຍັງນອນພັກຜ່ອນຫຼັບຢູ່ຊັ້ນບໍ? ເບິ່ງດູ ເວລາມາເຖິງແລ້ວເນາະ, ບຸດມະນຸດກຳລັງຈະຖືກມອບໄວ້ໃນກຳມືຂອງຄົນບາບທັງຫຼາຍເນາະ. ພະອົງຮູ້ເຖິງເວລາທຸກສິ່ງທຸກຢ່າງທີ່ເກີດຂຶ້ນເນາະ. ແລ້ວກໍສິ່ງທີ່ພະອົງໄດ້ກ່າວກັບຢູດາ ໃນເວລາທີ່ຢູດາມາຫາພະອົງ, ຢູດາເອີ້ນພະອົງວ່າ ສະບາຍດີທ່ານອາຈານ. ແລ້ວພະເຢຊູກໍໃຫ້ສະຖານະຢູດາເປັນມິດສະຫາຍເນາະ. ເຖິງແມ່ນວ່າພະອົງຈະຮູ້ຢູ່ແລ້ວກໍຕາມວ່າຢູດານັ້ນຈະເຮັດສິ່ງໃດກັບພະອົງ, ແຕ່ວ່າພະອົງກໍເອີ້ນຢູດາ ສະຫາຍເອີຍ, ຈົ່ງເຮັດຕາມສິ່ງທີ່ເຈົ້າຕັ້ງໃຈໄວ້ຊະ. ເພາະສະນັ້ນເຮົາຈະເຫັນເຖິງລັກສະນະຂອງພະເຢຊູຄຣິດ ແລ້ວກໍສາວົກຂອງພະອົງເນາະ. ແລ້ວສິ່ງທີ່ພວກເຮົາໄດ້ຮັບຮູ້ໃນຕອນນີ້ກໍຄື ພະເຢຊູຄຣິດຮູ້ໃນສິ່ງທີ່ຈະເກີດຂຶ້ນກັບພະອົງ, ແຕ່ມະນຸດນັ້ນບໍ່ຮູ້ເນາະ. ພະເຢຊູຄຣິດອະທິຖານ ໃນສະຖານະການນີ້ ພະອົງອະທິຖານເຖິງສາມເທື່ອ, ແຕ່ວ່າສາວົກຂອງພະອົງຍັງນອນຫຼັບຢູ່ ແລະ ບໍ່ອະທິຖານເລີຍ. ພະເຢຊູຄຣິດຍອມຈຳນົນຕໍ່ສິ່ງທີ່ພະອົງກຳລັງຈະເກີດຂຶ້ນກັບພະອົງ, ກໍຄືການຈະຖືກຄຶງໄວ້ທີ່ໄມ້ກາງແຂນ ຈົນເຖິງແກ່ຄວາມຕາຍ ເພື່ອການລົບລ້າງບາບຂອງມະນຸດ. ແຕ່ວ່າມະນຸດນັ້ນຍັງດື້ດຶງເນາະ, ສາວົກຂອງພະອົງຍັງດື້ດຶງ. ເຮົາສັງເກດເຫັນໄດ້ຈັ່ງໃດ? ກໍຄືການທີ່ສາວົກຂອງພະອົງໄດ້ເອົາດາບອອກມາ ແລະ ຟັນຫູຂອງຜູ້ຮັບໃຊ້ຂອງປະໂລຫິດນັ້ນຂາດເນາະ. ນັ້ນສະແດງເຖິງການຕໍ່ຕ້ານ ແລະ ການດື້ດຶງ. ແຕ່ວ່າເຮົາຈະເຫັນເຖິງບຸກຄະລິກ ແລະ ລັກສະນະຂອງພະເຢຊູຄຣິດເຈົ້າ ວ່າເຖິງແມ່ນວ່າພະອົງຈະຮູ້ວ່າສິ່ງທີ່ເກີດຂຶ້ນ, ແຕ່ພະອົງອະທິຖານກັບພະບິດາ, ຢ່າໃຫ້ເປັນໄປຕາມໃຈປາດຖະໜາຂອງພະອົງເລີຍ, ແຕ່ໃຫ້ເປັນໄປຕາມຈຸດປະສົງຂອງພະບິດາເຖີດເນາະ. ນັ້ນເຖິງການອະທິຖານ ແລະ ຍອມຈຳນົນຂອງພະເຢຊູຄຣິດ ພີ່ນ້ອງ. ພະອົງຮັກເຮົາຫຼາຍພຽງໃດ? ພະອົງຮັກມະນຸດຫຼາຍພຽງໃດ? ພະອົງຈຶ່ງຍອມຈຳນົນຊີວິດຂອງພະອົງເອງ, ບໍ່ແມ່ນພຽງແຕ່ເກີດເທົ່ານັ້ນ, ແຕ່ແມ່ນການຕາຍ ແລະ ການສິ້ນພະຊົນພ້ອມ. ພີ່ນ້ອງ, ພະອົງຮູ້ເຖິງການຄວາມທຸກທໍລະມານທີ່ຈະເກີດຂຶ້ນ. ພະອົງບອກວ່າໃຫ້ຈອກແຫ່ງຄວາມທົນທຸກທໍລະມານນີ້ເລື່ອນອອກໄປ, ແຕ່ວ່າພະອົງຍອມຈຳນົນໃນສິ່ງນັ້ນ. ຈິດໃຈຂອງພະອົງນັ້ນເປັນທຸກໜັກຫຼາຍ, ແຕ່ວ່າເຮົານັ້ນຍັງນອນຫຼັບຢູ່, ສາວົກຂອງພະອົງນັ້ນຍັງນອນຫຼັບຢູ່. ດັ່ງນັ້ນຈຶ່ງໃຫ້ພວກເຮົາຕະໜັກຮູ້ໄວ້ວ່າ ໃນເວລາທີ່ພະເຈົ້າອະທິຖານ, ໃນເວລາທີ່ພະເຢຊູຄຣິດອະທິຖານເພື່ອເຮົານັ້ນ, ໃຫ້ເຮົາທີ່ຈະຕະໜັກຮູ້ໄດ້ເຊັ່ນດຽວກັນ, ໃຫ້ເຮົາທີ່ຈະອະທິຖານເພື່ອທີ່ເຮົາຈະບໍ່ໄດ້ຕົກຢູ່ໃນການທົດລອງ, ແລ້ວກໍເຊື່ອ ແລະ ໄວ້ວາງໃຈພະເຢຊູຄຣິດເຈົ້າເນາະ. ພະອົງຮູ້ເຫດການທັງໝົດທີ່ຈະເກີດຂຶ້ນ ວ່າສາວົກຈະປະຖິ້ມພະອົງເນາະ. ພວກເຂົາຢືນການວ່າຈະບໍ່ປະຖິ້ມພະອົງ, ແຕ່ໃນທ້າຍທີ່ສຸດ ຢູ່ໃນຂໍ້ທີ 56 ພວກເຮົາກໍເຫັນແລ້ວວ່າທຸກຄົນໄດ້ປະຖິ້ມພະອົງໄປ ແລະ ແລ່ນປົບໜີເນາະ. ພີ່ນ້ອງ, ຄວາມບາບຂອງພວກເຮົານັ້ນໜັກໜາພຽງໃດ, ແຕ່ວ່າຄວາມຮັກຂອງພະເຢຊູຄຣິດເຈົ້າ ຫຼືວ່າຄວາມຮັກຂອງພະເຈົ້າກໍຍິ່ງໃຫຍ່ຫຼາຍກວ່າໃນສິ່ງທີ່ພວກເຮົາກະທຳ. ດັ່ງນັ້ນ ໃນການທີ່ພວກເຮົາຈະລະນຶກເຖິງການຕາຍຂອງພະເຢຊູຄຣິດເນາະ, ໃຫ້ພວກເຮົາລະນຶກເຖິງສິ່ງທີ່ພະອົງໄດ້ກະທຳກັບພວກເຮົາ, ສິ່ງທີ່ພະອົງໄດ້ກະທຳເພື່ອພວກເຮົາເທິງໄມ້ກາງແຂນນັ້ນເນາະ. ໃຫ້ພວກເຮົາໄວ້ວາງໃຈພະເຈົ້າໃນການດຳເນີນຊີວິດໃນມື້ນີ້, ໃຫ້ພວກເຮົາທີ່ຈະຕັ້ງໃຈທີ່ຈະອະທິຖານເນາະ ແລະ ໃຫ້ພວກເຮົາເນາະ ມີຄວາມເຊື່ອທີ່ໝັ້ນຄົງ ແລະ ຄວາມໝັ້ນໃຈໃນຄວາມເຊື່ອທີ່ເຮົາຈະບໍ່ປະຖິ້ມພະເຈົ້າເນາະ ແລະ ແລ່ນໜີອອກຈາກຄວາມຕາຍ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ໃນການດຳເນີນຊີວິດໃນມື້ນີ້, ໃຫ້ພະເຈົ້າເປັນຈຸດສູນກາງ ແລະ ເປັນຜູ້ທີ່ນຳພາໃນຊີວິດຂອງພີ່ນ້ອງ. ໃຫ້ພວກເຮົາອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງ ສຳລັບວັນນີ້ດ້ວຍ. ຂໍພະເຈົ້າທີ່ຈະນຳພາພີ່ນ້ອງຂອງພວກລູກທຸກຄົນ ໃນການເດີນທາງ ໃນການເຮັດວຽກ ແລ້ວກໍເຮັດງານ ການຮຽນ ທຸກສິ່ງທຸກຢ່າງ ພະເຈົ້າ ໃນການເຮັດພາລະກິດຂອງພະອົງ ຕິດສະໜິດກັບພະອົງເຊັ່ນດຽວກັນ. ຂໍພະເຈົ້າໂອ້ລົມຜ່ານພະຄຳຂອງພະເຈົ້າ ໃຫ້ພີ່ນ້ອງທຸກໆຄົນໄດ້ຮັບຮູ້ເຖິງຫົວໃຈຂອງພະອົງ ແລະ ຄວາມຮັກຂອງພະອົງຜ່ານພະຄຳນີ້ດ້ວຍ. ຂອບຄຸນພະອົງ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະຄຣິດເຈົ້າ. ເອເມນ. ແລ້ວພົບກັນພີ່ນ້ອງ.